ທຳອິດນີ້ໄປທີ່ກອງປະຊຸມໂຕະມົນລະດັບສູງຄັ້ງທີ 14 ພາຍໃຕ້ຫົວຂໍ້ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ເພື່ອພ້ອມກັນກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງມີສະຖຽນລະພາບ, ໝັ້ນທ່ຽງ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມ ແລະ ກ່າວໄຂກອງປະຊຸມຢ່າງເປັນທາງການ ໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ດຳເນີນກອງປະຊຸມໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ຮອງປະທານຄະນະຊີ້ນຳລະດັບຊາດເພື່ອຂະບວນການໂຕະມົນ, ເຊິ່ງມີຜູ້ແທນເຂົ້າຮ່ວມປະມານ 500 ທ່ານ. ກອງປະຊຸມ ທ່ານ ສອນໄຊ ສີພັນດອນ ໄດ້ຍົກໃຫ້ເຫັນຄວາມສຳຄັນຂອງຂະບວນການກອງປະຊຸມໂຕະມົນ ໄດ້ຜ່ານວິໄສທັດການໃນແຕ່ລະໄລຍະ ເພື່ອໃຫ້ສາມາດເປັນເວທີທີ່ພາກລັດຮ່ວມກັບອົງການເຄືອຂ່າຍ ສປຊ, ບັນດາປະເທດເພື່ອນມິດຄູ່ຮ່ວມພັດທະນາ ແລະ ທຸກພາກສ່ວນໃນສັງຄົມ ສາມາດປຶກສາຫາລືແບບກວ້າງຂວາງ ແລະ ລົງເລິກ ແນໃສ່ເພື່ອສາມາດແກ້ໄຂບັນດາສິ່ງທ້າທາຍ ແລະ ວາງແຜນການຮ່ວມມືຢ່າງມີປະສິດທິຜົນ. ການສະໜັບສະໜູນ ແລະ ການຊ່ວຍເຫຼືອຂອງບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນໃນຕະຫຼອດໄລຍະຜ່ານມາ ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຢ່າງຕໍ່ເນື່ອງ ເພື່ອສ້າງເງື່ອນໄຂໃຫ້ແກ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນອະນາຄົດ, ເພື່ອຮັບປະກັນ ແລະ ຍົກສູງທິດທາງການພັດທະນາຂອງ ສປປ ລາວ ໃນໄລຍະໃໝ່, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ມີຜົນສຳເລັດໝາກຜົນເປັນຮູບປະທຳ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນລາວບັນດາເຜົ່າຢ່າງແທ້ຈິງ. ພະນະທ່ານນາຍົກລັດຖະມົນຕີໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ໂດຍໃຫ້ທຸກທ່ານຕ້ອງໄດ້ສຸມໃສ່ຄົ້ນຄວ້າດ້ານນະໂຍບາຍການພັດທະນາ, ການຮ່ວມມື ແລະ ມາດຕະການເພື່ອສາມາດສະໜັບສະໜູນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ການພັດທະນາຊັບພະຍາກອນມະນຸດທີ່ມີປະສິດທິພາບ, ສົ່ງເສີມຊີວິດການເປັນຢູ່ທີ່ດີ ແລະ ສັງຄົມມີຄວາມສະຫງົບສຸກ, ປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນຄວາມສ່ຽງຈາກຜົນກະທົບຕ່າງໆ, ສ້າງໂຄງລ່າງພື້ນຖານເພື່ອການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ, ປັບປຸງການຄຸ້ມຄອງບໍລິຫານລັດໃຫ້ມີປະສິດທິຜົນ ແລະ ໂປ່ງໃສ, ສືບຕໍ່ຊຸກຍູ້ໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຮັບປະກັນຄວາມໝັ້ນທ່ຽງຂອງເສດຖະກິດມະຫາພາກ ຂອງອັດຕາການເຕີບໂຕໃຫ້ຢູ່ໃນລະດັບສະເລ່ຍບໍ່ຫຼຸດ 5 ສ່ວນຮ້ອຍ. ພ້ອມດຽວກັນກໍຕ້ອງໄດ້ຮັບປະກັນການຈັດຕັ້ງປະຕິບັດແຜນພັດທະນາແຫ່ງຊາດ, ແຜນພັດທະນາຂະແໜງການ ແລະ ທ້ອງຖິ່ນໃຫ້ສອດຄ່ອງ, ກົມກຽວກັບການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ກໍຄືບັນດາເປົ້າໝາຍຂອງສາກົນທີ່ໄດ້ຮັບຮອງຜ່ານມາ. ຮັບປະກັນໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ສປປ ລາວ ມີຄວາມລົງລຽນ ແລະ ຍືນຍົງ, ຈຶ່ງຂໍໃຫ້ບັນດາທ່ານຜູ້ແທນທີ່ເຂົ້າຮ່ວມກອງປະຊຸມໂຕະມົນໃນຄັ້ງນີ້ ຈຶ່ງພ້ອມກັນຄົ້ນຄວ້າ ແລະ ແລກປ່ຽນຄຳຄິດເຫັນຢ່າງສ້າງສັນ ແລະ ກົງໄປກົງມາ, ບົນພື້ນຖານຈິດໃຈແຫ່ງການຮ່ວມມືທີ່ດີ ເພື່ອຮ່ວມກັນກຳນົດທິດທາງ ແລະ ມາດຕະການທີ່ເປັນຮູບປະທຳ ເພື່ອຮັບມືກັບສິ່ງທ້າທາຍ ແລະ ແກ້ໄຂບັນຫາທີ່ຍັງຄົງຄ້າງ, ເຮັດໃຫ້ການຮ່ວມມືດ້ານການພັດທະນາຂອງພວກເຮົາມີປະສິດທິຜົນສູງຍິ່ງຂຶ້ນເປັນກ້າວໆ. ພ້ອມນີ້ ໃຫ້ບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງ ທັງລະດັບສູນກາງ ແລະ ທ້ອງຖິ່ນ ຈັດຕັ້ງຜັນຂະຫຍາຍໝາກຜົນຂອງກອງປະຊຸມໂຕະມົນໃນຄັ້ງນີ້ ແລະ ເປົ້າໝາຍການພັດທະນາແບບຍືນຍົງ ເຂົ້າໃນແຜນພັດທະນາຂອງຂະແໜງການໃຫ້ເປັນອັນລະອຽດ, ໂດຍສອດຄ່ອງກັບແຜນບຸລິມະສິດແຫ່ງຊາດ. ກອງປະຊຸມໄດ້ຟັງການກ່າວຄຳເຫັນຜ່ານວິດີໂອຂອງທ່ານນາງ ອາມິນາ ເຈ ໂມຣາເມສ ຮອງເລຂາທິການໃຫຍ່ອົງການສະຫະປະຊາຊາດປະຈຳສຳນັກງານໃຫຍ່ທີ່ນິວຢອກ, ສະຫະລັດອາເມລິກາ ແລະ ກ່າວມີຄຳເຫັນໂດຍທ່ານ ເດວິດ ແມັກຄາເຣນຄາ ຜູ້ອຳນວຍການອົງການສະຫະປະຊາຊາດ ດ້ານການປະສານງານເພື່ອການພັດທະນາປະຈຳພາກພື້ນອາຊີປາຊີຟິກ, ຮັບຟັງຄຳປາໄສ, ຄຳເຫັນ ແລະ ທິດຊີ້ນຳຈາກຄະນະນຳຂັ້ນສູງຂອງ ສປປ ລາວ ແລະ ຄູ່ຮ່ວມພັດທະນາ. ກອງປະຊຸມກໍໄດ້ດຳເນີນໄປໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮ່ວມກັບທ່ານ ເດວິດ ແມັກຄາເຣນຄາ ຜູ້ອຳນວຍການອົງການສະຫະປະຊາຊາດ ດ້ານການປະສານງານເພື່ອການພັດທະນາປະຈຳພາກພື້ນອາຊີປາຊີຟິກ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ນຳສະເໜີກ່ຽວກັບຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ກອງປະຊຸມຍັງໄດ້ຮັບຟັງການນຳສະເໜີຄວາມຄືບໜ້າໃນການກະກຽມຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ການຈັດຕັ້ງປະຕິບັດແຜນດຳເນີນງານໂດຣາ ສຳລັບປະເທດດ້ອຍພັດທະນາຂອງ ສປປ ລາວ. ການນຳສະເໜີກ່ຽວກັບຖະແຫຼງການວຽງຈັນສະບັບທີ 3 2026 ຫາ 2035 ແລະ ນຳສະເໜີຜົນການປຶກສາຫາລືໃນເວທີສົນທະນາ ພາຍໃຕ້ຫົວຂໍ້ ພາຍຫຼັງອອກຈາກສະຖານະພາບດ້ອຍພັດທະນາ ເປີດປະຕູສູ່ແນວທາງໃໝ່ໃນການພັດທະນາການເຕີບໂຕ, ສົ່ງເສີມການມີວຽກເຮັດງານທຳ ແລະ ເຕັກໂນໂລຊີ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ຕີລາຄາສູງເຖິງຜົນສຳເລັດຂອງກອງປະຊຸມໃນຄັ້ງນີ້ ທີ່ມີຄວາມໝາຍສຳຄັນ ແລະ ເຕັມໄປດ້ວຍເນື້ອໃນທີ່ອຸດົມສົມບູນ ເພື່ອໃຫ້ແຕ່ລະພາກສ່ວນນຳໄປຄົ້ນຄວ້າ ແລະ ຮ່ວມກັນຈັດຕັ້ງປະຕິບັດໃຫ້ບັນລຸເປົ້າໝາຍຄື ສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສຳລັບປີ 2026 ເພື່ອແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ໂດຍສຸມໃສ່ການບັນລຸຕາມຫົກທີ່ແຜນການ. ທາງນາຍົກລັດຖະມົນຕີໄດ້ກ່າວເນັ້ນໃນພາກເປີດກອງປະຊຸມຄື ການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງ, ການພັດທະນາຊັບພະຍາກອນມະນຸດ, ການສົ່ງເສີມຊີວິດການເປັນຢູ່ທີ່ດີ ແລະ ສັງຄົມທີ່ໜ້າຢູ່, ປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນຄວາມສ່ຽງຈາກຜົນກະທົບຕ່າງໆ, ສ້າງໂຄງລ່າງທີ່ມີຄວາມທົນທານ ເພື່ອເຊື່ອມໂຍງເຊື່ອມຈອດໃນທຸກລະດັບ ແລະ ປັບປຸງການຄຸ້ມຄອງບໍລິຫານລັດຢ່າງມີປະສິດທິຜົນ, ສືບຕໍ່ຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ຮັບປະກັນຄວາມສະຖຽນລະພາບຂອງເສດຖະກິດມະຫາພາກ, ການກະກຽມຄວາມພ້ອມໃນການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ຕ້ອງປັບປຸງບາງໜ້າວຽກຕົ້ນຕໍຄື ການສ້າງຄວາມເຂັ້ມແຂງດ້ວຍຕົນເອງ, ເຮັດໃຫ້ການພັດທະນາມີຄຸນນະພາບ ແລະ ຍືນຍົງ, ສົ່ງເສີມບົດບາດການມີສ່ວນຮ່ວມພາກເອກະຊົນຕໍ່ກັບການພັດທະນາ, ເພີ່ມທະວີປະສິດທິຜົນຂອງການຮ່ວມມືເພື່ອການພັດທະນາ, ການພັດທະນາເສດຖະກິດສັງຄົມ, ຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ ຕາມທິດທາງຍຸດທະສາດການເຕີບໂຕສີຂຽວແຫ່ງຊາດຂອງ ສປປ ລາວ ຮອດປີ 2030 ລວມທັງບັນດາເປົ້າໝາຍການພັດທະນາແບບຍືນຍົງ. ພ້ອມດຽວກັນກັບການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ, ເພີ່ມທະວີການຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍຢ່າງເຂັ້ມງວດ, ພະຍາຍາມທຸກຄວາມສາມາດເພື່ອຫຼຸດຜ່ອນຄວາມແຕກໂຕນຂອງການພັດທະນາລະຫວ່າງຕົວເມືອງ ແລະ ຊົນນະບົດ, ລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ສືບຕໍ່ທົບທວນຍຸດທະສາດເພື່ອແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ສ້າງຂີດຄວາມສາມາດໃນການແຂ່ງຂັນຂອງພາກທຸລະກິດພາຍໃນ ດ້ວຍການສ້າງສະພາບແວດລ້ອມທີ່ເອື້ອອຳນວຍໃນການດຳເນີນທຸລະກິດໃຫ້ດີຂຶ້ນ. ສົ່ງເສີມການຈັດຕັ້ງປະຕິບັດນະໂຍບາຍການປົກຄອງ ແລະ ການບໍລິຫານທີ່ດີ, ໂດຍຜັນຂະຫຍາຍເນື້ອໃນຈິດໃຈການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ລົງເລິກການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ຫັນເປັນທັນສະໄໝ, ສືບຕໍ່ສ້າງຕັ້ງຕາແສງ ແລະ ປະຕິບັດວຽກງານສາມສ້າງໃຫ້ມີຄວາມເຂັ້ມແຂງ ແລະ ເປັນຮູບປະທຳ, ສືບຕໍ່ເພີ່ມທະວີການເກັບລາຍຮັບຂອງຊາດໃຫ້ສາມາດບັນລຸຕາມເປົ້າໝາຍ, ໂດຍສະເພາະການປັບປຸງລະບຽບກົດໝາຍການເກັບພາສີອາກອນໃຫ້ແທດເໝາະກັບສະພາບເສດຖະກິດຂອງລັດຖະບານ, ລວມທັງການນຳໃຊ້ລະບົບເຕັກໂນໂລຊີທັນສະໄໝເຂົ້າໃນການເກັບພັນທະຂອງລັດຖະບານ ເພື່ອໃຫ້ມີຄວາມສະດວກໃນການເກັບລາຍຮັບ ລາຍງານ ແລະ ມີຄວາມໂປ່ງໃສສູງ, ຍົກລະດັບການກະກຽມຄວາມພ້ອມດ້ານຕ່າງໆ ໃນການຮັບມືກັບໄພພິບັດທາງທຳມະຊາດ, ດ້ວຍການຍົກລະດັບຂີດຄວາມສາມາດວຽກງານປ້ອງກັນ ແລະ ຟື້ນຟູໄພພິບັດ, ປັບປຸງລະບົບເຕືອນໄພລ່ວງໜ້າ, ການແລກປ່ຽນຂໍ້ມູນຂ່າວສານ, ການເຕືອນໄພ ແລະ ປະສານສົມທົບກັບປະເທດເພື່ອນມິດທີ່ມີຊາຍແດນຕິດຈອດກັນ ໃນການຮັບມືກັບໄພພິບັດຮ່ວມກັນ, ສຶກສາຄວາມສ່ຽງ ແລະ ການສ້າງແຜນຫຼຸດຜ່ອນຄວາມສ່ຽງໄພພິບັດ ແລະ ເອົາໃຈໃສ່ໃຫ້ຊ່ວຍເຫຼືອຊຸມຊົນທີ່ມີຄວາມສ່ຽງສູງ, ສືບຕໍ່ຈັດຕັ້ງປະຕິບັດການຮ່ວມມືຄູ່ຮ່ວມພັດທະນາ, ລະດົມຂົນຂວາຍການສະໜັບສະໜູນທາງດ້ານເຕັກນິກວິຊາການ, ທຶນຮອນຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ບັນດາອົງການຈັດຕັ້ງສາກົນ ແລະ ທົ່ວສັງຄົມ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ມີຄວາມໝັ້ນທ່ຽງ ແລະ ຍືນຍົງທີ່ສຸດ.